ສະບາຍດີ, ມື້ນີ້ເຮົາກໍມາຢູ່ສວນມັນຕົ້ນ, ເຮົາຊິມາເກັບກູ້ມັນຕົ້ນທີ່ເຮົາປູກໄປອາຍຸໄດ້ 7 ເດືອນ. ຢາກໃຫ້ພີ່ນ້ອງມາເບິ່ງນຳກັນວ່າມັນເຮົາປູກ 7 ເດືອນນີ້ຫົວຊິໃຫຍ່ສ່ຳໃດ. ອໍ ພີ່ນ້ອງເອີຍ, ມັນ 7 ເດືອນນີ້ບໍ່ທຳມະດາ. ຫົວນີ້ໃຫຍ່ສົມຄວນ. ປາດ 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 ໂທ້. ເບິ່ງພີ່ນ້ອງເບິ່ງ, ເບິ່ງມັນ 7 ເດືອນ. ຖ້າປູກເຖິງຂວບປີ, ອາຍຸເຖິງຂວບປີນີ້ ມັນນີ້ ໂທ້ ພີ່ນ້ອງເອີຍ, ຖືວ່າຫົວຊິໃຫຍ່ກວ່ານີ້. ນີ້ກໍສ່ຳແຂນແລ້ວ. ເບິ່ງຫົວມັນນະ ປາດ ພີ່ນ້ອງເອີຍ. ມັນນີ້ແມ່ນປູກແບບທຳມະຊາດເດີພີ່ນ້ອງເດີ, ບໍ່ໄດ້ໃສ່ປຸ໋ຍຮອງພື້ນນະ, ບໍ່ໄດ້ສີດປຸ໋ຍທາງໃບ. ໂອ້ຍ ພີ່ນ້ອງເອີຍ ເບິ່ງຫົວມັນ ທັງໃຫຍ່ທັງຍາວ. ມັນນີ້ປູກແມ່ນເສຍຫຍ້າເທື່ອດຽວເດີພີ່ນ້ອງເດີ. ເບິ່ງຫົວມັນນີ້ ໂອ້ ໃຫຍ່ທຸກຕົ້ນເລີຍ. ທຸກຕົ້ນທຸກເຫງົ້າເລີຍພຸ້ນ. ໂອ້ ຫົວກະດົກພີ່ນ້ອງເອີຍ, ຫົວມັນນີ້ກະດົກ. ນີ້ ຊິຣີວິວໃຫ້ພີ່ນ້ອງເບິ່ງຫຼາຍໆຕົ້ນ, ຈັກໜ້ອຍວ່າຖ່າຍເອົາແຕ່ຕົ້ນໃຫຍ່ໆໃຫ້ເບິ່ງ. ຢ່າວ່າໃຫຍ່ທຸກຕົ້ນເລີຍພີ່ນ້ອງເອີຍ, ໃຫຍ່ຍາວ. ປາດ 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 ພີ່ນ້ອງເອີຍ. ມັນເຮົາເຮັດແບບທຳມະຊາດນີ້ ເຮົາໄດ້ສ່ຳນີ້ກໍຖືວ່າສົມຄວນແລ້ວ. ເຮົາບໍ່ໄດ້ລົງທຶນຫຍັງ ແບບປະຢັດຕົ້ນທຶນ ເຮັດໄດ້ພຽງແຕ່ເສຍຫຍ້າເທື່ອດຽວ. ຖ້າຜູ້ໃດດຸເສຍຫຍ້າຫຼາຍເທື່ອນີ້ ຄິດວ່າມັນຄືຊິໄດ້ໃຫຍ່ກວ່ານີ້. 7 ເດືອນເດີພີ່ນ້ອງເດີ. ໂອ້ ຫົວມັນນີ້ໃຫຍ່ກະດອກກະເດຍພີ່ນ້ອງເອີຍ. ສ່ຳນີ້ກໍເດີພີ່ນ້ອງເດີ.